ຄິດຮອດ ແລ້ວກະຢາກເວົ້ານຳລູກ ຢາກຄຸຍນຳລູກ. ຊື່ເພັດເນາະ ຊື່ຫຼິ້ນນະຊື່ພອຍ. ເປັນຄົນບ້ານໃດເນາະ? ເປັນຄົນບ້ານກະຫຼາງ ເມືອງຈຳພອນ ແຂວງສະຫວັນນະເຂດ. ອໍ ກໍຄືມື້ນີ້ຫາຢາກຕາມຫາລູກສາວເນາະ? ໂດຍ ຢາກຕາມຫາລູກສາວ ເພິ່ນຢູ່ມະຫາໄຊ ຢູ່ອັນສະໝຸດສາຄອນ ຢູ່ບ້ານ ມັນເປັນໝູ່ບ້ານອັນຕຳບົນວັດເຈດ ອຳເພີເມືອງ. ພໍ່ຂອງນ້ອງຫັ້ນບໍ? ແມ່ນ. ພໍ່ກະຊື່ພີກຸ້ງ ຊື່ຈິງເພິ່ນກະພີກຸ້ງ ນາມສະກຸນເພິ່ນກະການຈະນະປະເສີດ. ຊື່ລູກສາວເດ້ຊະ? ລູກສາວກໍຊື່ອັນ ຊື່ຈິງເພິ່ນກໍຊື່ພັດທະນັນ ການຈະນະປະເສີດ ຊື່ຫຼິ້ນເພິ່ນຊື່ນ້ອງພິມ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເອັນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວເອັນ ອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຍັງຢູ່ເຮືອນຢູ່ຊານເດີພີ່ນ້ອງເອີຍ. ບັນຍາກາດກະຄ່ອນຂ້າງຈະແດດພໍສົມຄວນເນາະ. ກະພໍດີວ່າກະມື້ນີ້ກະມີແມ່ຄົນໜຶ່ງເພິ່ນວ່າຢາກກະຕາມຫາລູກສາວທີ່ເປັນຄົນໄທເນາະ. ເລື່ອງລາວກໍຄືທາງເພິ່ນນະໄດ້ເລີກລາກັບຜົວ ຫຼືວ່າໄດ້ເລີກລາກັບທາງສາມີເພິ່ນຫັ້ນແຫຼະເນາະ. ແລະທີນີ້ເພິ່ນກໍແບບວ່າຢາກເຫັນລູກສາວ ເພາະວ່າເພິ່ນນະຈາກລູກສາວມາຕັ້ງແຕ່ລູກສາວນະອາຍຸນະ 4 ຂວບເນາະ. ປັດຈຸບັນນີ້ລູກສາວກໍໜ້າຈະປະມານ 20 ກວ່າປີແລ້ວເນາະ. ແລະທີນີ້ເພິ່ນກໍເລີຍແບບວ່າຢາກເຫັນທາງລູກສາວເນາະ ເພາະວ່າຫຼັງຈາກທີ່ມານະ ກໍແບບວ່າຕິດຕໍ່ໄປຫາລູກສາວນະ ຄັ້ງດຽວ ແລ້ວກະຄັ້ງສຸດທ້າຍ ຫຼັງຈາກນັ້ນກະບໍ່ໄດ້ຕິດຕໍ່ເລີຍເນາະພີ່ນ້ອງເນາະ. ກໍຄືລູກສາວເພິ່ນນີ້ຈະຢູ່ເມືອງມະຫາໄຊເນາະພີ່ນ້ອງເນາະ ມະຫາໄຊເມືອງເກົ່າ. ດຽວບ່າວເອັນຈະຟັງຄລິບສຽງທີ່ທາງເອື້ອຍລາວສົ່ງມາກ່ອນເນາະພີ່ນ້ອງເນາະ. ຊື່ພໍ່ຫັ້ນຊື່ກຸ້ງ ຊື່ປູ່ຊື່ຍ່າ ແລ້ວກໍຊື່ຍ່າຫັ້ນຊື່ວັນ ປູ່ຫັ້ນຊື່ດຳ ຢູ່ມະຫາໄຊ ສະໝຸດສາຄອນ ຢູ່ບ້ານອັນເປັນໝູ່ບ້ານວັດເຈດ. ຢູ່ມະຫາໄຊ ຈັງຫວັດສະໝຸດສາຄອນ ໝູ່ບ້ານວັດເກດ ຊອຍຢາດົງ ເອື້ອຍລາວວ່າເນາະ. ຊື່ລູກ ແລະ ຊື່ຫຼິ້ນ ແລະ ຊື່ພິມ ຊື່ຈິງ ແລະ ຊື່ພັດທະນັນ ກໍຢູ່ມະຫາໄຊເດີ ມະຫາໄຊເກົ່າໃດ໋ ຢູ່ມະຫາໄຊເກົ່າ ຢູ່ຕຳບົນວັດເຈດ ຊອຍຢາດົງ. ອັນຊື່ລູກຂ້ອຍທີ່ຕາມຫາຫັ້ນ ຊື່ຈິງຫັ້ນຊື່ພັດທະນັນເດີ ການຈະນະປະເສີດ ຊື່ຫຼິ້ນໄດ້ຊື່ນ້ອງພິມ ຊື່ແມ່ ຊື່ຂ້ອຍຢູ່ຝັ່ງລາວນະ ຊື່ເພັດ ຊື່ຈິງ ນີ້ແຫຼະເນາະພີ່ນ້ອງເນາະ ເພິ່ນວ່າຢູ່ມະຫາໄຊເມືອງເກົ່າເນາະ. ກໍໂອເຄເນາະພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ກະດຽວບ່າວເອັນກະຈະໄດ້ໄປສຳພາດລາວກ່ອນວ່າເປັນຈັ່ງໃດຈຶ່ງຢາກຕາມຫາລູກຫັ້ນແຫຼະເນາະ ຫຼືວ່າເພິ່ນເຫັນຈາກຄລິບຂອງບ່າວເອັນບໍ່. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ທັງມະຫາໄຊເມືອງເກົ່ານີ້ເດີພີ່ນ້ອງເອີຍ. ຖ້າວ່າເຫັນຄລິບທາງເອື້ອຍເພິ່ນແລ້ວກະຢາກໃຫ້ຕິດຕໍ່ມາຫາບ່າວເອັນນີ້ແຫຼະ. ເອົາ ສະບາຍດີ. ສະບາຍດີ. ເອົາ ພີ່ນ້ອງເອີຍ ເຊິ່ງມື້ນີ້ກະມີແມ່ຄົນໜຶ່ງເພິ່ນວ່າຢາກປະກາດຕາມຫາລູກສາວທີ່ເປັນຄົນໄທ. ດຽວເລື່ອງລາວເປັນຈັ່ງໃດ ບ່າວເອັນກະຊິຖາມທາງເອື້ອຍເພິ່ນນີ້ແຫຼະເນາະ. ກ່ອນອື່ນກໍຢາກໃຫ້ແນະນຳໂຕແດ່ເດີເອື້ອຍ ຊື່ຈັ່ງໃດເນາະ? ອໍ ເອື້ອຍນີ້ກະຊື່ຈິງຫັ້ນຊື່ເພັດເນາະ ຊື່ຫຼິ້ນຫັ້ນຊື່ພອຍ. ເປັນຄົນບ້ານໃດເນາະ? ເປັນຄົນບ້ານກະຫຼາງ ເມືອງຈຳພອນ ແຂວງສະຫວັນນະເຂດ. ອໍ ກໍຄືມື້ນີ້ຫາຢາກຕາມຫາລູກສາວເນາະ? ໂດຍ ຢາກຕາມຫາລູກສາວ. ເຫດຜົນຈັ່ງໃດເອື້ອຍຈຶ່ງວ່າຢາກຕາມຫາລູກສາວອັນນີ້ນະ? ໄດ້ເລີກລາກັບພໍ່ເພິ່ນບໍ່? ຄິດຮອດເພິ່ນແຫຼະ ບໍ່ໄດ້ຕິດຕໍ່ຫາເພິ່ນດົນແຫຼະ. ຄືລູກເຈົ້ານະເປັນຄົນໄທເນາະ? ແມ່ນ ເປັນຄົນໄທ. ອໍ ເພິ່ນຢູ່ບ້ານໃດນະລູກນະ? ເພິ່ນຫັ້ນ ເພິ່ນຢູ່ມະຫາໄຊ ຢູ່ອັນສະໝຸດສາຄອນ ຢູ່ບ້ານ ມັນເປັນໝູ່ບ້ານອັນຕຳບົນວັດເຈດ ຊອຍຢາດົງ ອຳເພີເມືອງ ສະໝຸດສາຄອນ ຢູ່ມະຫາສາຄອນ. ກໍຄືຈາກລູກມານີ້ ຕັ້ງແຕ່ລູກອາຍຸຈັກປີນະ? ລູກແຕ່ອາຍຸ 4 ຂວບ. 4 ຂວບ. ຈາກມານີ້ກໍອາຍຸປະມານ 20 ປາຍປີໄດ້ ລູກກໍໄດ້. ສະແດງວ່າ 20 ປາຍປີແລ້ວນ້ອງເພິ່ນເນາະ ອາຍຸນະ. ໂດຍ. ໜ້າຊິເປັນສາວແລ້ວ ເຈົ້າວ່າສ້າງຄອບຄົວແລ້ວບໍ່ຈັກປານນີ້ເນາະ. ກໍບໍ່ຮູ້ເນາະ ກໍຊິບໍ່ຈ້າງແລ້ວ. ຄືກັນ ເອື້ອຍກໍບໍ່ໄດ້ຕິດຕໍ່ຫາເພິ່ນ ກໍຄິດຮອດ ແລ້ວກໍນັ້ນແຫຼະ ກໍອັນປະກາດຫາໃຫ້ອັນນ້ອງປະກາດຕາມຫາ ຄິດຮອດ. ເປັນຈັ່ງໃດ ໄດ້ເລີກລາກັບພໍ່ຂອງນ້ອງເພິ່ນບໍ່ ຈຶ່ງໄດ້ກັບມາ ຫຼືວ່າຈັ່ງໃດ? ໂດຍ ເລີກລາກັບພໍ່ເພິ່ນແຫຼະ ຈັ່ງເອື້ອຍຈັ່ງກັບມາບ້ານ. ພໍ່ເພິ່ນຫັ້ນ ເພິ່ນໄປຕິດສາວ ແລ້ວກະເອື້ອຍກະຈຳເປັນແບບວ່າຢູ່ບ້ານຜູ້ດຽວ ແລ້ວກະຕ້ອງຢູ່ນຳແມ່ຍ່າ ແລ້ວກະໃນໃຈກະບໍ່ຄິດຢາກຢູ່ແລ້ວ ຜົວແບບເພິ່ນໄປຢູ່ນຳເມຍນ້ອຍຫັ້ນນະ ແລ້ວກະຈຳເປັນລູກມາ. ກໍເລີຍຈຳເປັນອັນຕັດສິນໃຈເລີກລາກັບຜົວ. ໂດຍ. ແລະພໍ່ຂອງນ້ອງເພິ່ນຊື່ຈັ່ງໃດນະ? ພໍ່ຂອງນ້ອງຫັ້ນບໍ? ແມ່ນ. ພໍ່ກະຊື່ພີ່ກຸ້ງ. ຊື່ຈິງເພິ່ນເດ? ຊື່ຈິງເພິ່ນກະພີ່ກຸ້ງ ຊື່ພີ່ກຸ້ງຫັ້ນແຫຼະ. ນາມສະກຸນເພິ່ນເດຊະ? ນາມສະກຸນເພິ່ນກະ ການຈະນະປະເສີດ. ພີ່ກຸ້ງ ການຈະນະປະເສີດ. ໂດຍ ພີ່ກຸ້ງ ຊື່ພີ່ກຸ້ງ ການຈະນະປະເສີດ. ໂດຍ ເພິ່ນເປັນ ໂດຍ ຊື່ລູກສາວເດຊະ? ລູກສາວກໍຊື່ອັນ ຊື່ຈິງເພິ່ນກໍຊື່ພັດທະນັນ ການຈະນະປະເສີດ ຊື່ຫຼິ້ນເພິ່ນຊື່ນ້ອງພິມ. ນາມສະກຸນດຽວກັບພໍ່ເນາະ. ໂດຍ. ກໍຫຼັງຈາກທີ່ກັບມາຝັ່ງລາວນີ້ ອັນຕັ້ງແຕ່ກັບມາແລກໆ ກໍຍັງຕິດຕໍ່ລູກໄດ້ບໍ່ ຫຼືວ່າຈັ່ງໃດ? ກໍເຮົາຕິດຕໍ່ໄປອັນເທື່ອໜຶ່ງນະ ແຕ່ເຮົາອັນໄດ້ຄຸຍນຳເຖົ້າແກ່ເຮົາ ອັນເຮົາໄດ້ເວົ້າໄດ້ຄຸຍນຳເຖົ້າແກ່ ແລ້ວກໍເຮົາຊິເວົ້ານຳລູກ ເຮົາກໍເວົ້າບໍ່ໄດ້ ແບບວ່າລູກເພິ່ນໄປໂຮງຮຽນ. ແຕ່ວ່າເຖົ້າແກ່ເຮົານີ້ກໍເປັນອັນນ້າສາວຂອງຜົວເກົ່າເອື້ອຍຫັ້ນນະ. ແບບວ່າຮູ້ຈັກກັນ ເວົ້າໄປຊັ້ນຊະ. ໂດຍ ແບບຮູ້ຈັກກັນ ແບບວ່າເປັນນ້ອງຂອງແມ່ຍ່າເອື້ອຍນີ້ນະ. ແລ້ວກະເຂົາເຈົ້າວ່ານ້ອງພິມໄປໂຮງຮຽນ ແລ້ວເຮົາກະບອກເຂົາວ່າບໍ່ຕ້ອງປ່ຽນເບີເດີ ແລ້ວບັດນີ້ເຮົາກໍໂທໄປອີກ ວ່າຕອນນັ້ນຫາໃຊ້ມືຖືເນາະ ແລ້ວເຮົາກໍໂທໄປອີກ ຕອນນີ້ກໍໂທບໍ່ຕິດ. ບໍ່ ແບບວ່າມັນກໍຜ່ານມາຫຼາຍປີແລ້ວເນາະ ເພິ່ນກໍອັນນັ້ນ ໜ້າຊິເຊົາໃຊ້ເບີເກົ່າແລ້ວ ໜ້າຈະໃຊ້ເບີໃໝ່ແລ້ວຫັ້ນນະ. ແມ່ນ ຄືຊິເພິ່ນໃຊ້ເບີໃໝ່ນະ. ເນາະ ແຕ່ວ່າຜົວຫາອາຍຸລາວໆປະມານຈັກປີ? ຜົວຫັ້ນຕອນເຮົາເລີກລາກັນໄປອາຍຸປະມານ 22 ປີ. ສະແດງວ່າປັດຈຸບັນນີ້ກໍປະມານ 40 ປາຍເນາະ. ໂດຍ. ອໍ ສະແດງວ່າເລີກລາກັນແຕ່ຍັງນ້ອຍອີ່ຫຼີ ແຕ່ອາຍຸຍັງນ້ອຍເນາະອັນນີ້. ໂດຍ. ຄິດວ່າເລີກລາຕອນອາຍຸອັນ 30 ປາຍປະມານນີ້ ບໍ່ແມ່ນເນາະ? ບໍ່ ເຮົາກັບມາບ້ານກໍອາຍຸປະມານ 10 ປາຍປີແລ້ວເນາະ ລູກເຮົາໂຕນີ້ກໍອາຍຸ 12 ປີ. ເຈົ້າຫາຕອນເລີກລາກັບພໍ່ນ້ອງເພິ່ນນະ ຕອນອາຍຸ 17 18 ປະມານນີ້ເນາະ? ໂດຍ. ອໍ ແລະຕອນມາແລກໆ ບໍ່ໄດ້ຄິດຮອດລູກບໍ່? ຄິດຮອດຫັ້ນແຫຼະ ແບບວ່າຄິດຮອດຕະຫຼອດ ແຕ່ເຮົາກໍກັບໄປ ທຳໃຈ ໂທຫາເພິ່ນຢູ່ ແຕ່ກໍບໍ່ຄ່ອຍຊິໄດ້ເວົ້າ ໂທໄປເທື່ອດຽວນະ ບໍ່ຄ່ອຍໄດ້ເວົ້ານຳລູກ. ຫຼັງຈາກນັ້ນກໍຂາດການຕິດຕໍ່ເລີຍເນາະ? ໂດຍ. ຈົນກະທົ່ງປັດຈຸບັນນີ້ກໍຍັງບໍ່ໄດ້ຄຸຍນຳເພິ່ນບໍ່? ບໍ່. ກໍເລີຍວ່າຢາກເຫັນທາງລູກສາວເນາະ? ຢາກເຫັນໜ້າລູກສາວວ່າອັນລູກໃຫຍ່ສ່ຳໃດຫັ້ນນະ ແລ້ວກໍຢາກລູກ ຄິດຮອດ ຄິດຮອດລູກ. ເວົ້າງ່າຍໆ ກໍຢາກຄຸຍນຳລູກສາວ ຢາກຖາມຄວາມທຸກສຸກເປັນຈັ່ງໃດບໍ່ເນາະ? ຢາກຮູ້ວ່າລູກຢູ່ບ່ອນໃດຫັ້ນນະ ຢາກຮູ້ວ່າລູກຢູ່ບ່ອນເກົ່າບໍ່ ຫຼືວ່າຢູ່ບ່ອນໃດ ແຕ່ວ່າໝູ່ບ້ານກໍເປັນໝູ່ບ້ານວັດເຈດນັ້ນແຫຼະ ຢູ່ທີ່ເກົ່າທີ່ເດີມນັ້ນແຫຼະ. ເພິ່ນກໍໜ້າຊິຢູ່ບ່ອນເກົ່ານັ້ນແຫຼະເອື້ອຍ. ໂດຍ. ໜ້າຊິຢູ່ບ່ອນເກົ່າ. ແຕ່ໝູ່ບ້ານຜົວເຮົາຫັ້ນ ເພິ່ນເປັນຄອບຄົວໃຫຍ່ໃດ໋ ແບບຢູ່ກັບຍາຍ ເຮົາກໍກັບມາ ເຮົາກໍໄດ້ບອກເຂົາວ່າ ຖ້າວ່າຕໍ່ໄປເຮົາຕິດຕໍ່ຫາລູກບໍ່ໄດ້ ເຮົາກໍຊິຕິດຕໍ່ຫາເດີ ເຮົາຊິບອກແບບ ອັນເຮົາກໍຖາມນາມສະກຸນເຂົາເຈົ້າ ເຂົາເຈົ້າກໍບອກເຮົາ. ຖ້າວ່າເຮົາຮູ້ຈັກຊື່ນາມສະກຸນຈິງ ມັນກໍຊິຈື່ໄວຢູ່ຫັ້ນນະ. ໂດຍ. ຖ້າວ່າຊື່ນາມສະກຸນແທ້ເພິ່ນ ບ້ານ ຕຳບົນ ອຳເພີ ຄືແບບເອື້ອຍເວົ້າມານະ ມັນກະຊິເຈີໄວນະ. ໂດຍ. ບາງທີປະກາດໄປນີ້ ຫ້ວຍ ບໍ່ພໍມື້ໄດ້ເຈີໄດ້ແຈ້ງຂ່າວດີເຮັດແນວໃດ? ດີໃຈແຫຼະ ພໍ້ເນາະ. ຄືຊິດີໃຈແຫຼະເນາະ. ໂດຍ ເຮົາກໍຄິດ ຄັນວ່າເຮົາຢ້ານແຕ່ລູກນີ້ແຫຼະບໍ່ຕິດຕໍ່ກັນ ແບບເຮົາກໍຢ້ານແບບ ບໍ່ເອີ້ນແມ່ ລູກບໍ່ເອີ້ນແມ່ຫັ້ນນະ ຄັນວ່າຕິດຕໍ່ຫາ ບາງທີລູກວ່າບໍ່ແມ່ນແມ່ ເຮົາກໍຄິດໄປຈັ່ງຊັ້ນແຫຼະ. ແບບວ່າຢ້ານລູກສາວຄຽດນະບໍ? ແບບວ່າອັນໜີຈາກເພິ່ນມານີ້ບໍ? ແມ່ນ ເຮົາກໍມາແຕ່ເພິ່ນຍັງນ້ອຍ ບັດເພິ່ນໃຫຍ່ມາແລ້ວເພິ່ນບໍ່ເຄີຍເຫັນໜ້າເຮົາ ແຕ່ວ່າປ້າລຸງເຂົາເຫັນໜ້າເຮົານີ້ ເຂົາກໍຄົງຊິຈື່. ແມ່ນຢູ່ ຖ້າວ່າເພິ່ນເຫັນໜ້າເພິ່ນ ອັນ ໜ້າຊິຈື່ຢູ່ຫັ້ນນະ. ໂດຍ. ບາງທີນ້ອງເພິ່ນກໍອາດຈະຢາກຕາມຫາແມ່ຢູ່ ກໍເປັນໄປໄດ້ຫັ້ນນະ ແຕ່ວ່າເພິ່ນບໍ່ຮູ້ຈັກວິທີຕາມຫັ້ນນະ. ແຕ່ວ່ານ້ອງຫັ້ນເພິ່ນບໍ່ເຄີຍຮູ້ພໍ່ປູ່ແມ່ຍ່າວ່າເຮົາຢູ່ສະຫວັນ ຫຼືວ່າເຮົາຢູ່ບ່ອນໃດ ເຮົາບໍ່ເຄີຍບອກເຂົາເຈົ້ານະ ເພິ່ນອາດຈະຕາມຫາເຮົາບໍ່ໄດ້. ກໍຄືເຈົ້ານະບໍ່ເຄີຍປະກາດ ກໍຄືເຈົ້ານະບໍ່ເຄີຍບອກວ່າເຈົ້າຢູ່ບ້ານໃດເມືອງໃດເນາະ. ບໍ່ ອັນເອື້ອຍບໍ່ເຄີຍບອກວ່າເອື້ອຍ ມີແຕ່ເອື້ອຍວ່າຄົນລາວ ເອື້ອຍເອົາຜົວໃນຫັ້ນ ເອື້ອຍກໍບໍ່ເຄີຍບອກວ່າຄົນສະຫວັນນະເຂດ ຫຼືວ່າຄົນເມືອງຈຳພອນນະ. ເປັນຫຍັງຄືບໍ່ບອກເພິ່ນຫັ້ນນະ? ເອື້ອຍແບບເຮົາບໍ່ໄດ້ບອກເຂົາເຈົ້າ ເຂົາເຈົ້າຖາມຢູ່ ແຕ່ກໍບໍ່ຄ່ອຍຊິໄດ້ບອກ. ບາງທີຄືແບບນີ້ແຫຼະ ເພິ່ນຢາກຄິດຢາກຕາມຫາແມ່ກໍຕາມບໍ່ໄດ້ເດ້ ເພາະວ່າແມ່ບໍ່ໄດ້ບອກຊື່ບ້ານຊື່ເມືອງເດ້. ໂດຍ ແລະລູກເຮົາກໍເພິ່ນແຮ່ງບໍ່ຮູ້ ແລະເພິ່ນຍັງນ້ອຍ ຖ້າວ່າເພິ່ນເຫັນໜ້າເຮົາຕອນນີ້ ເພິ່ນກໍຄົງຊິບໍ່ຈື່ດອກ. ເພິ່ນບໍ່ຈື່ດອກເນາະ ເຂົາຈັກວ່າ ທັງປ້າ ທັງລຸງ ທັງພໍ່ເພິ່ນແຫຼະຊິຈື່. ໂດຍ. ແຕ່ວ່າອັນຊື່ປູ່ຊື່ຍ່າ ເຂົາເຈົ້າບໍ່ຮູ້ຈັກບໍ່? ຊື່ປູ່ຊື່ຍ່າບໍ? ຊື່ປູ່ຫັ້ນຊື່ດຳ ຊື່ຍ່າຫັ້ນຊື່ແມ່ວັນ ຊື່ເຈ້ວັນ. ຊື່ປ້າເດ້ຊະ? ຊື່ປ້າຫັ້ນຊື່ປ້າຍຸ ແລ້ວກໍປ້າຕ້ອຍ. ຄົນລອບໆຂ້າງເດ້ ເຈົ້າຮູ້ຈັກບໍ່? ບາງທີເພິ່ນເບິ່ງຄລິບເຈົ້າຫັ້ນນະ. ຄົນລອບໆຂ້າງກໍຊື່ປ້າ ຊື່ລຸງ ຊື່ປ້າ ປ້າຍຸ ປ້າຕ້ອຍ ລຸງເມົາ ລຸງຊາດ ແລ້ວກະກິມນີ ລຸງສົມ. ຄັນເຂົາເຈົ້າຮູ້ ເຂົາເຈົ້າເບິ່ງຢູ່ ເຂົາເຈົ້າກໍຊິຈື່ແຫຼະ. ແມ່ນໆ ຖ້າວ່າເພິ່ນເບິ່ງ ເພິ່ນກໍຊິຈື່ຢູ່ ແຕ່ບໍ່ຮູ້ວ່າມັນອາດຈະບໍ່ຈື່ນຳສັນຍານນີ້ແຫຼະ ສັນຍານບໍ່ຄ່ອຍຢາກດີປານໃດ ຫຼືວ່າເປັນນຳກ້ອງຂອງເອື້ອຍບໍ່ ມັນບໍ່ຄ່ອຍດີປານໃດຫັ້ນນະ. ໂດຍ ອາດຊິເປັນນຳກ້ອງຂອງເອື້ອຍ ແບບວ່າກ້ອງມັນບໍ່ ບໍ່ ຖ້າວ່າເຮົາສຳພາດກາງຄືນ ມັນກໍອາດຈະແຈ້ງກວ່ານີ້ນະ ມັນບໍ່ຕອບແດດ ອັນນີ້ມັນຕອບແດດແບບວ່າ ທາງຫຼັງມັນຂາວເບິດຫັ້ນນະ ມັນໝອກເບິດຫັ້ນນະ. ໂດຍ ແຕ່ວ່າກໍໄດ້ເປັນນຳພ້ອມ. ກໍມີແຕ່ວ່າອັນສຳພາດເບິ່ງກ່ອນຫັ້ນນະ ຖ້າວ່າອັນມັນບໍ່ໄດ້ກໍຍາມແລງໆ ກໍຊິໂທໄປສຳພາດໃໝ່ຫັ້ນນະ. ໂດຍ. ຊ່ວງແລງໆ ແບບວ່າອາກາດທີ່ມັນແບບວ່າແດດບົດໆ ມັນກໍຊິຊັດເຈນຂຶ້ນກວ່ານີ້. ເພິ່ນກໍອາດຊິຈື່ ຄັນວ່າອັນກ້ອງມັນແຈ້ງແດ່ຫັ້ນນະ. ບໍ່ ແຈ້ງບໍ່ແຈ້ງກໍຈື່ຢູ່ ຖ້າວ່າເຮົາອັນໄດ້ຂໍ້ມູນຊັດເຈນຫັ້ນນະ ມັນກໍບໍ່ກ່ຽວກັບກ້ອງດອກ ແຕ່ວ່າຢາກໃຫ້ທັງ FC ຜູ້ເພິ່ນເບິ່ງຫັ້ນແຫຼະ ໃຫ້ມັນເຫັນໜ້າເຈົ້າຊັດເຈນຫັ້ນນະ. ໂດຍ. ອັນນີ້ຍົດມົວແທ້ ເພິ່ນວ່າ ຈະຄືອັນໂທລະທັດຂາວດຳແຕ່ກີ້ນີ້ແຫຼະ. ມັນເປັນກ້ອງ ຢ້ານມັນເປັນນຳກ້ອງອັນເຈົ້າໜ້າໃດ ເປັນນຳກ້ອງເນາະ. ສັນຍານທາງເອື້ອຍບໍ່ແຮງ ອັນນີ້ນະ ມັນຈັ່ງບໍ່ເຫັນໜ້າ. ໂດຍ ສັນຍານ ແມ່ນ ສັນຍານມັນບໍ່ຄ່ອຍແຮງປານໃດ. ແຕ່ຖ້າວ່າສົມມຸດວ່າເຮົາໂທທາງ WhatsApp ນີ້ ມັນກໍຈະແຈ້ງກວ່ານີ້ນະ ທາງ WhatsApp ມັນຈະກິນເນັດບໍ່ຄ່ອຍແຮງ. ແມ່ນ ແຕ່ວ່າເອື້ອຍບໍ່ໄດ້ຫຼິ້ນ WhatsApp. ໂດຍ. ຕັ້ງບໍ່ເປັນບໍ່ WhatsApp? ຕັ້ງບໍ່ເປັນ ຫຼິ້ນກໍບໍ່ເປັນ. ຫຼິ້ນເປັນແຕ່ Facebook ເນາະ. ກໍບໍ່ເປັນຫຍັງ ເປັນແຕ່ Facebook ຢ່າງ ກໍບໍ່ເປັນຫຍັງ ກໍບໍ່ເປັນຫຍັງ ກໍໄດ້ແຫຼະ ບໍ່ອັນນັ້ນກໍໄດ້ ກໍມີແຕ່ວ່າ ຖ້າວ່າສົມມຸດມື້ພໍ້ກັນ ຫຼືວ່າມື້ເຈີລູກສາວ ກໍຢາກໃຫ້ເອື້ອຍຢູ່ທາງບ້ານຫັ້ນແຫຼະ ອັນໂທຢູ່ບ້ານມັນຈັ່ງຊັດເຈນກວ່ານີ້ຫັ້ນນະ ມັນຈັ່ງເຫັນໜ້າເຫັນຕາ. ໂດຍ. ພາະວ່າຄັນບ່າວແອນຊິເດີນທາງໄປສຳພາດໃຫ້ຮອດບ່ອນ ມັນກະໄກ ເພື່ອຊິຮອດບ້ານກະລາງ. ກະລາງ ໂດຍ ສາມບ້ານເດ້ເນາະ. ໂດຍ. ກະມັນມີກະລາງຫຍັງ ກະລາງນ້ອຍ ກະລາງໃຫຍ່ເນາະ. ມີກະລາງອັນ ມີກະລາງອັນດອນ ກະລາງໃຕ້ ກະລາງເໜືອ. ຄືຊຸມເຈົ້າຢູ່ບ້ານກະລາງວັດຫັ້ນບໍ່ ອັນນີ້ນະ? ຂ້ອຍນີ້ ແມ່ນ. ຂ້ອຍຢູ່ບ້ານອັນມີຫຼັກເຄືອຂ່າຍເດ້. ເອີ ບ້ານມີຫຼັກເຄືອຂ່າຍ ອັນ ເພິ່ນເອີ້ນບ້ານຫຍັງ ບ້ານກະລາງວັດບໍ່ ບ້ານມີຫຼັກເຄືອຂ່າຍນະ? ບ້ານກະລາງໃຕ້. ກະລາງໃຕ້ເນາະ ບ້ານທີ່ແບບວ່າມີທີມງານສາຍບຸນເຂົ້າໄປຊ່ອຍຫັ້ນໃດ໋. ໂດຍ ໂດຍ ບ້ານກະລາງໃຕ້. ເພາະວ່າຂ້ອຍກໍເຄີຍເຂົ້າໄປຫຼາຍເທື່ອຢູ່ໃນໝູ່ບ້ານນະຫັ້ນນະ. ຄັນເຮົາຊິເດີນທາງໄປສຳພາດ ໂດຍ ຕົວຈິງມັນກະໄກນະ ເພື່ອຊິໄປຮອດບ້ານພຸ້ນກໍປາໂທ້ 70-80 ກິໂລ. ໂດຍ. ກໍມີແຕ່ວ່າປະກາດຜ່ານໂທລະສັບກ່ອນ. ບາງທີຖ້າວ່າມື້ເຫັນເຮົາອາດຈະໄປແຈ້ງຂ່າວດີຮອດບ່ອນກໍໄດ້ຫັ້ນນະ. ໂດຍ. ຖ້າສົມມຸດວ່າ 20 ກວ່າປີທີ່ບໍ່ໄດ້ເຫັນໜ້າລູກ ຫຼັງຈາກທີ່ເຫັນໜ້າລູກນີ້ ຢາກເວົ້າຫຍັງກັບລູກ? ອັນ ຢາກບອກລູກວ່າແມ່ຄິດຮອດ ແມ່ເປັນຫ່ວງລູກ ຄິດຮອດ ຢາກໂທຄຸຍ ຢາກລົມນຳລູກຫັ້ນນະ. ຢາກຂໍໂທດລູກ ແບບວ່າແມ່ມາ ແມ່ຖິ້ມລູກມາ ໜີຈາກລູກມາ ແລ້ວລູກຍັງແບບວ່າອາຍຸຍັງນ້ອຍຫັ້ນນະ. ຢາກຂໍໂທດເພິ່ນທີ່ບໍ່ໄດ້ລ້ຽງເພິ່ນ ເວົ້າງ່າຍໆກັນເນາະ. ແມ່ນ ບໍ່ຄ່ອຍຊິໄດ້ລ້ຽງເພິ່ນນະ ແລ້ວກະຈາກເພິ່ນມາແຕ່ອາຍຸເພິ່ນ 4 ຂວບ ແລ້ວກັບມາລາວກໍເອື້ອຍບໍ່ໄດ້ບອກເພິ່ນ. ບໍ່ໄດ້ບອກເລີຍບໍ່? ທາງພໍ່ຂອງນ້ອງກໍບໍ່ໄດ້ບອກເລີຍບໍ່? ລັກມາເລີຍ? ບໍ່ ບໍ່ໄດ້ບອກ. ເຮົາມາຮອດອັນ ກັບມາຮອດບ້ານ ເຮົາຈັ່ງໂທໄປບອກເຂົາວ່າເຮົາຢູ່ລາວ. ເພິ່ນບໍ່ໄດ້ຫາບໍ່ຊະ? ເພິ່ນບໍ່ໄດ້ວ່າຫຍັງບໍ່ ຫຼັງຈາກທີ່ໂທໄປບອກເພິ່ນ ຫຼັງຈາກທີ່ກັບມາຮອດບ້ານນະ? ເພິ່ນກໍຫາຫັ້ນແຫຼະ ວ່າຕອນນັ້ນຫັ້ນ ຕອນນ້ຳຖ້ວມ ຕອນຕຳອິດຫັ້ນນະ ແລ້ວແມ່ຍ່າເຮົາວ່າ ເອົາລູກໄປຢູ່ນຳເດີລູກ ແລ້ວເຮົາກໍບອກວ່າເຮົາກັບລາວ. ແລ້ວລາວກໍຖາມ ລູກຄືບໍ່ມາບອກແມ່ວ່າ ຄືວ່າລູກກັບໄປຄືບໍ່ມາບອກລູກວ່າ. ແຕ່ວ່າທາງປູ່ທາງຍ່າເພິ່ນກໍດີນຳເນາະ. ປູ່ຍ່າຫັ້ນເພິ່ນດີ ປ້າລຸງເພິ່ນດີນະ. ອັນກັບຜົວເຮົາກໍບໍ່ໄດ້ຜິດເລວກັນ ແຕ່ວ່າເພິ່ນໄປມີເມຍນ້ອຍ ແລ້ວກໍເຮົາບໍ່ຢູ່ນຳເພິ່ນເອງ. ເອີ ມີແຕ່ວ່າບັນຫາແຄ່ກັບຜົວເນາະ ຜົວໄປມີເມຍນ້ອຍແລ້ວຮັບບໍ່ໄດ້ ກໍເລີຍຕັດສິນໃຈເດີນທາງອອກຈາກເພິ່ນເນາະ. ແບບວ່າເພິ່ນໄປຢູ່ນຳເມຍນ້ອຍ ເຮົາກໍຢູ່ກັບແມ່ຍ່າເນາະ ແບບຕື່ນມາກໍເຫັນແຕ່ແມ່ ແບບຜົວຕົວເອງບໍ່ເຫັນ ຢູ່ໄປຊັ້ນໆ ເຮົາກໍຢູ່ບໍ່ໄດ້ ແລ້ວກໍເຮົາກໍແຍກທາງອອກມາ. ມີແຕ່ຢູ່ກັບຍ່າ ເວົ້າງ່າຍໆກໍໄດ້ເນາະ. ໂດຍ ແລ້ວກໍລູກກັບແມ່ຍ່າຫັ້ນແຫຼະລ້ຽງ. ລູກກັບທາງຍ່າລ້ຽງ. ໂດຍ. ເອົາ ກໍມີແຕ່ວ່າໃຫ້ເອື້ອຍບອກຊື່ເອື້ອຍຄືນອີກລອບໜຶ່ງກ່ອນຊິຈົບຄລິບ ບອກຊື່ເອື້ອຍ ແລ້ວກໍບອກຊື່ພໍ່ຂອງນ້ອງວ່າເພິ່ນຢູ່ບ້ານໃດ ຕຳບົນໃດ ອຳເພີໃດ ຈັງຫວັດໃດ ອີກລອບໜຶ່ງຫັ້ນນະເອື້ອຍ. ໂດຍ ອັນຊື່ເອື້ອຍນີ້ກະຊື່ຈິງນັ້ນຊື່ເພັດເດີ ຊື່ຫຼິ້ນນັ້ນຊື່ພອຍ. ຢູ່ອັນບ້ານກະລາ ເມືອງຈຳພອນ ແຂວງສະຫວັນນະເຂດ. ໂດຍ. ປະກາດຕາມຫາລູກ ແລະ ຊື່ພໍ່ ຕາມຫາລູກທີ່ຊື່ວ່າ ພັດທະນັນ ການຈະນະປະເສີດ. ໂດຍ. ເດັກຍິງພັດທະນັນ ປະເສີດ ຊື່ຫຼິ້ນໄດ້ຊື່ນ້ອງພິມ. ຊື່ພໍ່ຂອງເພິ່ນບັດນີ້? ຊື່ພໍ່ຂອງເພິ່ນກໍຊື່ພີ່ກຸ້ງ ຊື່ພີ່ກຸ້ງ ການຈະນະປະເສີດ. ຢູ່ບ້ານ? ຢູ່ຕຳບົນວັດເຈດ ອຳເພີເມືອງມະຫາໄຊ ສະໝຸດສາຄອນ. ບ້ານເພິ່ນເດ້? ບ້ານບໍ? ກໍເປັນໝູ່ບ້ານວັດເຈດ. ໝູ່ບ້ານວັດເກດ ຊອຍຫຍັງ? ເຈົ້າເວົ້າມື້ກີ້ນີ້ນະ. ເປັນຕຳບົນ ເປັນໝູ່ບ້ານວັດເຈດ ຊອຍຢາດົງ. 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 ໂດຍ. ໂດຍ ໂດຍ ໂດຍ. ເອົາ ກໍມີແຕ່ວ່າທາງບ່າວແອນກໍຊິປະກາດໃຫ້ເດີເອື້ອຍເດີ ຖ້າວ່າໄດ້ພໍ້ທາງນ້ອງເພິ່ນກໍນີ້ແຫຼະ ຊິໂທແຈ້ງຂ່າວດີ. ຖ້າວ່າ ໂດຍ. ນີ້ແຫຼະ ຖ້າວ່າເຈົ້າເວົ້າມານີ້ ຊື່ນາມສະກຸນມັນກໍອາດຈະໄດ້ເຫັນໄວຫັ້ນແຫຼະເອື້ອຍ. ດຽວຫຼັງຈາກທີ່ຈົບຄລິບນີ້ກໍ ບ່າວແອນກໍຊິໃຫ້ເອື້ອຍນະ ບອກຊື່ຂອງນ້ອງເພິ່ນມາ ຊື່ພໍ່ຂອງນ້ອງເພິ່ນ ແລ້ວກໍບອກຊື່ບ້ານ ຕຳບົນ ອຳເພີ ຈັງຫວັດ ບັນທຶກເປັນຄລິບມາໃຫ້ຂ້ອຍເດີ. ເປົ່າບັນທຶກມາໂລດ. ແລ້ວຂ້ອຍກໍຊິສົ່ງໄປໃຫ້ອ້າຍຮັກເພິ່ນຕາມໃຫ້ຫັ້ນນະ. ໂດຍ ໂດຍ. ມັນກະບາງທີໜ້າຈະໄດ້ເຫັນໄວຫັ້ນນະ. ເອົາ ຈັ່ງໃດກໍຂໍອວຍພອນໃຫ້ທາງເຈົ້າໄດ້ສົມຫວັງເດີ ໄດ້ເຫັນລູກເດີ ເພາະວ່າຈາກລູກມາຕັ້ງແຕ່ອາຍຸ 4 ຂວບ ປັດຈຸບັນນີ້ກໍຄິດວ່າລູກສາວໜ້າຈະປະມານ 20 ກວ່າປີແລ້ວ. ໂດຍ. ເອົາ ຄັນຊັ້ນກໍຖ້າວ່າໄດ້ຂ່າວໄດ້ຄາວຫຍັງກໍໂທແຈ້ງຄືນເລື້ອຍເດີ. ໂດຍ. ສຳລັບຄລິບນີ້ກໍຂໍຕົວຈົບຄລິບກ່ອນເດີ ໄວ້ພໍ້ກັນຄລິບໜ້າຄລິບໃນເດີ. ໂດຍ. ເອົາ ສະບາຍດີ. ໂດຍ ຂອບອົກຂອບໃຈຫຼາຍໆເດີ. ໂດຍ ໂດຍ. ໂດຍ.